ສະບາຍດີ. ນີ້ມີຜູ້ໃຫຍ່ໃຈບຸນເພິ່ນມາແຈກເຄື່ອງຂອງໃຫ້ນ້ອງໆນັກຮຽນ ມສ ຊົນເຜົ່າຂອງພວກເຮົາເນາະນີ້. ນາມສະກຸນ ຫຼານເຂົາອັນນ່າ ລຽງແຖວງາມໆ. ໂອ້ ເປັນນີ້ກໍງາມແລ້ວຫວາ. ມື້ນີ້ເພິ່ນຈະມາແຈກເສື້ອນັກຮຽນໃຫ້ ແລ້ວກະຊິແຈກຂະໜົມ ວ່າຊິໄດ້ກິນຂະໜົມ ຊິໄດ້ກິນເຂົ້າກ່ອງລະ ດີໃຈບໍ່? ດີໃຈ. ພຸ້ນ ນັ່ງຕະເມາະຕະແມະ ຕະມຸຕະມິ. ສຸກສາຄອນ ຍິ້ມຢ່າງມີຄວາມສຸກ. ເຂົ້າກ່ອງ ຕອນສວຍເນາະ. ອັນນີ້ ສະບາຍດີພໍ່ນ້ອງນັກຮຽນເບິດທຸກຄົນເນາະ. ອັນນີ້ພໍ່ນ້ອງ ຄືເຄື່ອງນັກຮຽນ ແລ້ວກໍມີໝາກບາດ ພວກຂະໜົມ ແລ້ວກໍເຂົ້າອີ່ຫຍັງນີ້ເນາະ ມາຊ່ວຍເຫຼືອນ້ອງໆນັກຮຽນ. ກໍເປັນນ້ຳໃຈເລັກໆນ້ອຍໆເນາະ ທີ່ວ່າຄິດຮອດຄິດເຖິງນ້ອງໆຢູ່ຕະຫຼອດ ກໍຢາກມາຫາຕະຫຼອດຫັ້ນແຫຼະ ແຕ່ກໍເອົາຕາມໂອກາດເນາະ. ກໍຄັ້ງນີ້ມີຈຸດປະສົງກໍຄື ຢາກມາຊ່ວຍເຫຼືອນ້ອງໆ ຢາກໃຫ້ນ້ອງໆຫັ້ນເນາະ ມີກຳລັງໃຈໃນການຮ່ຳຮຽນ, ຢາກໃຫ້ນ້ອງໆທຸກຄົນຫັ້ນນະເປັນເດັກດີ ແລ້ວກໍຕັ້ງໃຈຮຽນ, ເຊື່ອຟັງອາຈານ, ເຊື່ອຟັງນາຍຄູ, ແລ້ວກໍເປັນເດັກນ້ອຍທີ່ດີຂອງພໍ່ແມ່ເນາະ. ຄົນທີ່ວ່າບໍ່ມີພໍ່ບໍ່ມີແມ່ກໍບໍ່ເປັນຫຍັງເນາະ. ຊີວິດຂອງຄົນເຮົາເລືອກເກີດບໍ່ໄດ້, ແຕ່ວ່າເຮົາເລືອກທີ່ຈະເປັນໄດ້. ຢາກໃຫ້ນ້ອງໆຫັ້ນເນາະ ຕັ້ງໃຈຮ່ຳຮຽນເພື່ອທີ່ຈະປ່ຽນຊີວິດຂອງຕົວເອງ. ຈາກທີ່ຕອນນີ້ເຮົາບໍ່ມີຫຍັງກໍຕາມ, ແຕ່ຖ້າຫາກວ່ານ້ອງໆຕັ້ງໃຈຮຽນ, ນ້ອງໆເປັນຄົນດີເນາະ, ອະນາຄົດນ້ອງໆກໍຈະມີອະນາຄົດທີ່ດີແນ່ນອນ. ອັນນີ້ກໍໃຫ້ນ້ອງໆເນາະ ຕັ້ງໃຈຮ່ຳຮຽນ ອະນາຄົດຕໍ່ໄປໃຫ້ໄດ້ເປັນເຈົ້າເປັນນາຍ. ຂໍຂອບໃຈ. ເຈົ້າ ອັນນີ້ກໍແມ່ນຕາມຈິດໃຈຂອງອັນນ່າທີມງານເນາະ ກໍຫວັງວ່າເນາະ ບາງນ້ອງນັກຮຽນເນາະ ຜູ້ທີ່ໄດ້ຟັງໄດ້ຍິນເພິ່ນເວົ້າແລ້ວ ພວກນ້ອງກໍພະຍາຍາມຕັ້ງໃຈຮຽນໜັງສື ຕັ້ງໃຈທຳຕົວເອງເປັນຄົນດີຂອງພໍ່ແມ່ຂອງສັງຄົມ ແລ້ວກໍໃຫຍ່ມານີ້ໃຫ້ເປັນພົນລະເມືອງທີ່ດີຂອງປະເທດຊາດເນາະ. ອັນຊັ້ນນີ້ ທີ່ດ້ອຍໂອກາດ ຢູ່ຫ່າງໄກສອກຫຼີກເນາະ ຢູ່ໃນຫ້າຕົວເມືອງຂອງແຂວງບໍ່ແກ້ວຂອງພວກເຮົານີ້ ມາເຕົ້າໂຮມຮຽນຢູ່ໂຮງຮຽນແຫ່ງນີ້. ອັນຊັ້ນກໍຄວາມຫຍຸ້ງຍາກກໍມີຫຼາຍອັນຫຼາຍແນວ ທີ່ບັນດາທ່ານເຫັນຫັ້ນແຫຼະ. ໜຶ່ງແມ່ນໄດ້ດັ່ງທີ່ປາດຖະໜາ ແລ້ວກໍຂໍໃຫ້ຈະເລີນກ້າວໜ້າໃນໜ້າທີ່ການງານ ໃນການໜ້າທີ່ການຄ້າຂາຍງາຍ ມື້ນີ້ຫຍັງກໍແລ້ວແຕ່ເນາະ ໃຫ້ມີໂຊກມີໄຊຕະຫຼອດໄປຕະຫຼອດປີ. ແລະເຂົ້າກ່ອງກ່ອນເນາະ ຫຼັງຈາກນັ້ນ ມີເຂົ້າກ່ອງ ມີຢຳໆ ມາມ່າ ມີເຂົ້າສານ ດີໂດກ ນ້ຳດື່ມ ເຂົ້າໜົມ ແລ້ວກໍມີເສື້ອນັກຮຽນ ແລ້ວກໍອຸປະກອນກິລາ ມີຫຼາຍຢ່າງ. ກິນໃຫ້ລ່ຳໆ ກິນໃຫ້ແຊບໆ ໃຫ້ອີ່ມເດີ ກິນໃຫ້ອີ່ມ. ນີ້ ຂອບໃຈເດີ ໂອ້ ນົບ ຂອບໃຈເດີ ໂອ້ ຂອບໃຈເດີ ນົບ ຂອບໃຈເດີລູກ. ເອີ ເອົາມາທາງນີ້ລະບະ ເອົານີ້ເລີຍ. ແບ່ງກັນ. ອັນກຶ່ງຍັງສັບສົນວ່າ ຄືບໍ່ຄືກັນ ສີບໍ່ຄືກັນ. ເອົາເປັນແຖວກ່ອນກໍໄດ້. ແຈກຂະໜົມ. ມາ ຖ່າຍຮູບໃຫ້ ໜຶ່ງ ສອງ ສາມ ເປັນເສື້ອ ດີໂດ ຫົວໜ້າ ຂອບໃຈເດີ ໂອ້ ມືໄຫວ້. ເອີ ນັ້ນນີ້ ໂອໂຊນ. ຊ່ວຍກັນ ຊ່ວຍກັນແຍກ ຊ່ວຍກັນຍ້າຍ ແຕ່ຄູອໍຈະຂໍເປັນມືກ້ອງ. ອ້າວ ນົບງາມໆເດີ ໂອ້ ປ້າ ກິນ ປ່ຽນໄດ້ບໍ່ເປັນຫຍັງ? ແກນໄດ້ຫຍັງແດ່ແກນ? ໄດ້ຫຍັງແລ້ວ? ໄດ້ຫຼາຍຢ່າງແລ້ວເນາະ. ພຸດ ຍັງຂາດຫຍັງພຸດ? ບໍ່ຂາດຫຍັງແລ້ວຕິ? ໄດ້ຄືໝູ່ບໍ່? ຕົວນີ້ແມ່ນລາຍການແຈກເສື້ອ ເບີ 30 ນີ້ ນີ້ໄດ້ເສື້ອແລ້ວ. ເປີດທາງ ຍົກເສື້ອໃຫ້ອາຈານເບິ່ງດູ. ຍົກເສື້ອ 34 ເຈົ້າ 34 ໄດ້ຈື່ບໍ່? ນະ ອາຈານຖ່າຍຮູບ ໜຶ່ງ ສອງ ສາມ. ໄດ້ຈື່ເບີ ເບີ 33 ເບີ 34 ແຈກເສື້ອ. ດີໃຈບໍ່ໄດ້ເສື້ອ? ຄັນບໍ່ແມ່ນນີ້ນຸ່ງບໍ່ໄດ້ເດ້. ນີ້ ຍົກມືຄ້າງໄວ້ເລີຍ. ນີ້ ໄດ້ເບີຫຍັງນະ? 34 ດີໃຈບໍ່ໄດ້ເສື້ອໃໝ່? 37 38 ໄດ້ເສື້ອ. ສອງ ສາມ ໜຶ່ງ ສອງ ສາມ ນ້ຳບ້ານງາມຄົນດຽວ. ອ້າວ ກໍຮູ້ເສື້ອ ມັກບໍ່ພຸດ? ພຸ້ນ ເຈ້ຫໍ້ ດາວໄດ້ບໍ່ເສື້ອ? ໃສ ນີ້ ຜູ້ໃດຍັງຈື່ເຈ້ຫໍ້ ເຈ້ຫໍ້ເບິ່ງເສື້ອຫັ້ນ ຖືກແລ້ວເບີຫັ້ນ. ອາຊໍ ເບີຫຍັງລູກ? ແມ່ນແຫຼະ ໂອເຄ. ເສື້ອເບີຫຍັງ? 35 36 ເນາະ ອາດຈະເປັນ 36 ນີ້ແຫຼະ. ເບີ 50 ມີບໍ່? 50 ບໍ່ມີ. ມາລ່າມາຊ່ວຍ ຍັງບໍ່ໄດ້ເສື້ອນະ. ເບີ 1 ເບີ 1 ເຂົາເອົາມາໃຫ້. ແມ່ ມາລ່າກໍໄດ້ຄືກັນ. ໄດ້ຄືໝູ່ແລ້ວ ຍັງແດ່ ບໍ່ໄດ້ຂໍດູດເນາະ. ຍັງຂໍດູດກັບຫຍັງລະ? ກັບອັນ ເສື້ອ ເສື້ອ ເນາະ ນ້ຳດື່ມ ນ້ຳດື່ມກໍຍັງບໍ່ໄດ້ ດຽວເຂົາມາໃຫ້. ເບີ 3 ຫຍັງເກາະ? 35 ໄດ້ຄົບເນາະ. ໄດ້ຄົບແລ້ວ. ໃສ່ເສື້ອ ໄດ້ເບີຫຍັງ? ສອງ ສາມ ຊິຖ່າຍຮູບ ໜຶ່ງ ຍົກມາເສື້ອ ໜຶ່ງ ສອງ ດີໃຈບໍ່? ດີໃຈບໍ່? ໄດ້ຫຼາຍຢ່າງຢູ່ເນາະ. ປ້າ ທຳທ່າເຂີນກ້ອງຢູ່ ສາຍພິມ. ໜຶ່ງ ສອງ ສາມ ໜຶ່ງ ສອງ ສາມ ໂອເຄ. ໄດ້ຄືໝູ່ບໍ່? ໄດ້ຄືຜູ້ອື່ນບໍ່? ໄດ້ເນາະ. ເອົາ ຜູ້ໃດໄດ້ອີກ ເອົາເຄື່ອງ ເອົາ ງາມແທ້. ນີ້ ເອົາພາບ ອັນນັ້ນບໍ່ໄດ້ເນາະ. ນີ້ ໄດ້ເສື້ອ. ເອົາ ບັດນີ້ແດ່ ໃຫ້ທີມງານໄທ ໃຫ້ອາຈານໂອລາລາຖ່າຍກໍໄດ້. ເອົາ ໄດ້ ເຫັນເບິດ ຜູ້ໃດບໍ່ຍົກ ອີກເທື່ອໜຶ່ງ ອີກເທື່ອໜຶ່ງ ອີກເທື່ອໜຶ່ງ. ອ້າວ ຂໍໃຫ້ປີໃໝ່ທຸກຄົນໂຊກດີເດີ ລ່ຳລວຍ ລ່ຳລວຍເນາະ. ເອົາ ຕົບມືຊົມເຊີຍ. ອ້າວ ພັກຜ່ອນຕາມອັດທະຍາໄສເນາະ. ມື້ແລງຢ່າລືມມາຂຶ້ນຫ້ອງເດ້. ໄປກິນເຂົ້າກ່ອນເນາະ. ໂອເຄ. ໄດ້ເຄື່ອງ ໄດ້ຂອງ ໄດ້ຂອງກິນ ໄດ້ຂະໜົມ. ດີໃຈບໍ່? ດີໃຈຫຼາຍ ດີໃຈຫຼາຍ. ຈື່ໄວ້ເດີ ເອື້ອຍເພິ່ນມາສາມເທື່ອ ເທື່ອນີ້ແລ້ວ. ນີ້ ອັນຂີ້ເຫຍື້ອນະເກັບເດີ. ນ້ອງໆທີ່ວ່າຂາດ ອັນນີ້ເອົາໄວ້ແຈກນ້ອງໆທີ່ຂາດກັບບ້ານຊ່ວງປີໃໝ່ ເພາະວ່ານ້ອງໆຢູ່ບ້ານໄກ ບາງຄົນກໍບໍ່ສະບາຍ. ກະຂອບໃຈນ້ອງໆເນາະ ທີມງານນ້ອງໆເຂົາເຈົ້າເນາະ ຂໍໃຫ້ລວຍລອດປອດໄພ ມີໄຊຊະນະທຸກປະການ ສິ່ງໃດຂາຍໝານເນາະ ລ່ຳລວຍ ລ່ຳລວຍ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ແລ້ວກະຜູ້ທີ່ເຂົ້າມາຕິດຕາມຮັບຊົມຊ່ອງຂອງຄູອໍເນາະ ຂໍໃຫ້ມີແຕ່ຄວາມສຸກກາຍສຸກໃຈ ລ່ຳລວຍ ລ່ຳລວຍ. ຂໍຕ້ອງຈົບຄລິບໄວ້ສ່ຳນີ້ກ່ອນ ຂໍຕ້ອງກ່າວຄຳວ່າສະບາຍດີ ພົບກັນຄລິບໜ້າເດີ.